ອ້າວ ກ່ອນອື່ນຂໍສະບາຍດີຜູ້ປົກຄອງ ແລະ ນ້ອງໆນັກຮຽນຫ້ອງ ມ.3 ເໝິດທຸກຄົນເດີເນາະ. ຄລິບນີ້ອາຈານຈະມາແນະນຳບົດຮຽນສຳລັບວິຊາອາຈານ ກໍຄືວິຊາຟີຊິກ 3 ນັ້ນເອງເນາະ. ສຳລັບຂອງພວກຫຼານແມ່ນອາຈານສອນຮອດບົດທີ 3 ຈົບແລ້ວເດີ ບົດທີ 3 ເນາະ. ແຕ່ວ່າຢູ່ໃນຫັ້ນຈະມີບົດເລກຕົວຢ່າງສາມຂໍ້ເນາະ. ອາຈານຝາກໃຫ້ພວກຫຼານໄປເຮັດຢູ່ບ້ານໃນມື້ນັ້ນແມ່ນບໍ່ເນາະ? ຈະເປັນວຽກບ້ານພວກຫຼານເນາະ ຄຳຖາມສາມຂໍ້. ເປັນບົດເລກຕົວຢ່າງເດີພວກຫຼານ. ມີຂໍ້ໃດແດ່ ເຮົາມາເບິ່ງກັນເລີຍເນາະ. ນີ້ ຂໍ້ທີ 1 ຂໍ້ທີ 2 ແລະ ຂໍ້ທີ 3. ອາຈານຝາກໄວ້ສາມຂໍ້ ໃຫ້ພວກຫຼານໄປເຮັດຢູ່ບ້ານໃນມື້ນັ້ນເນາະ. ວັນນີ້ຊ່ວງພັກນີ້ເນາະ ອາຈານຈະຝາກໄວ້ຫຼັກໆເລີຍ ກໍຄືສອງໜ້າວຽກທີ່ສຳຄັນໃຫ້ພວກຫຼານເຮັດເນາະ. ວຽກຕົວທີໜຶ່ງ ໃຜຍັງບໍ່ແລ້ວວຽກບ້ານໃຫ້ສືບຕໍ່ເຮັດວຽກບ້ານເນາະ ຂໍ້ທີ 1 2 ແລະ ຂໍ້ທີ 3. ຖ້າວ່າຜູ້ໃດຫາກແກ້ບໍ່ໄດ້ເນາະ 1 2 3 ນີ້ ວ່າຈັ່ງໃດແນວໃດເນາະ ໃຫ້ພວກຫຼານແຊັດຖາມອາຈານສ່ວນຕົວເລີຍເດີພວກຫຼານເດີເນາະ. ວຽກຕົວທີສອງ ແມ່ນອາຈານຈະໃຫ້ພວກຫຼານສືບຕໍ່ຈົດບົດທີ 4 ເນາະ ເລີ່ມແຕ່ໜ້ານີ້ເລີຍພວກຫຼານ ຈົນຮອດໜ້າທີ່ສຸດທ້າຍເນາະ. ມັນຈະມີຢູ່ສີ່ຂໍ້ໃຫຍ່. ຈົດເບິດເລີຍພວກຫຼານ ສຳລັບບົດທີ 4 ເນາະ ຈົດເບິດເລີຍເນາະ. ມີຈັກໜ້າຈັກສະໄລຢູ່ນີ້ ຈົດເບິດເລີຍເນາະ. ແຕ່ໄຟລ໌ຕົວນີ້ອາຈານຈະສົ່ງເປັນໄຟລ໌ PDF ເດີພວກຫຼານເດີເນາະ. ບາດນີ້ສຳລັບບົດທີ 4 ເນາະ ມັນຈະມີບາງໜ້າຈະມີຮູບພາບເນາະ ແລະ ບົດເລກຕົວຢ່າງ. ສຳລັບຮູບພາບເດີ ອາຈານຈະແນະນຳແບບນີ້ເນາະ. ຖ້າວ່າໜ້າໃດທີ່ວ່າມີຮູບພາບເນາະ ອາຈານຈະກຳນົດໄວ້ແບບນີ້ເນາະ. ຮູບໃດທີ່ອາຈານໃຫ້ແຕ້ມ ພວກຫຼານກໍຕ້ອງໄດ້ແຕ້ມເນາະ. ຮູບໃດທີ່ວ່າອາຈານບໍ່ໃຫ້ແຕ້ມ ພວກຫຼານກໍບໍ່ຕ້ອງແຕ້ມນັ້ນເອງເນາະ. ຍົກຕົວຢ່າງຮູບນີ້ເນາະ ເລື່ອງໝາກລັອກຈັ່ງຊີ້ນະ ອາຈານກໍບໍ່ໃຫ້ພວກຫຼານແຕ້ມເນາະ. ສຳລັບຖ້າເປັນຮູບແບບນີ້ ບາດນີ້ຖືວ່າພວກຫຼານຈະແຕ້ມໄດ້ງ່າຍເນາະ. ອາຈານກໍໃຫ້ແຕ້ມນັ້ນເອງເນາະ. ຕ້ອງໄດ້ແຕ້ມເດີພວກຫຼານເດີ ຮູບເນາະ. ບາດນີ້ບົດເລກຕົວຢ່າງບາດນີ້ນະ ຍົກຕົວຢ່າງຂໍ້ນີ້ເນາະ. ຖ້າວ່າພວກຫຼານແກ້ໄດ້ ແກ້ໄປເລີຍເດີພວກຫຼານເດີເນາະ. ບໍ່ຕ້ອງຖ້າອາຈານ ໂອເຄ ແກ້ໄປເລີຍເນາະ. ຜິດຖືກກໍບໍ່ເປັນຫຍັງ ໃຫ້ລອງແກ້ເບິ່ງເນາະ. ຖ້າວ່າພວກຫຼານແກ້ບໍ່ໄດ້ ແມ່ນໃຫ້ຈົກໜ້າເຈ້ຍໄວ້ນີ້ເນາະ. ໃນເວລາຂຶ້ນຫ້ອງອາຈານຈະສະຫຼຸບ. ສຳລັບເວລາຢູ່ໃນຫ້ອງເນາະ ອາຈານຈະບໍ່ໃຫ້ພວກຫຼານຈົດ. ເພາະວ່າຫຍັງ? ອາຈານຝາກຕົວນີ້ໄວ້ເລີຍເນາະ. ພວກຫຼານຕ້ອງໄດ້ເຮັດ ຕ້ອງໄດ້ຈົດຢູ່ບ້ານ. ຈຳເດີ ອາຈານຈະບໍ່ໃຫ້ຈົດເດີ. ຖ້າວ່າບົດຮຽນເຮົາບໍ່ຄົບໃນເວລາອາຈານຂຶ້ນຫ້ອງເນາະ ຈະມີຜົນຄະແນນຕໍ່ເດືອນ 10 ເດີພວກຫຼານເດີເນາະ. ເພາະສະນັ້ນພວກຫຼານຕ້ອງໄດ້ຈົດຢູ່ບ້ານ. ຄລິບນີ້ກໍຈະມີສັ້ນໆສ່ຳນີ້ເນາະ. ຫວັງວ່າພວກຫຼານຈະປະຕິບັດຕາມອາຈານແນະນຳເນາະ. ສະຫຼຸບກໍຄືຈະມີຢູ່ສອງໜ້າວຽກຫຼັກໆ. ວຽກຕົວທີໜຶ່ງ ໃຫ້ພວກຫຼານສືບຕໍ່ແກ້ວຽກບ້ານ ກໍຄືຄຳຖາມສາມຂໍ້ນີ້ໃຫ້ມັນແລ້ວເນາະ. ສອງມາກໍຄືໃຫ້ພວກຫຼານສືບຕໍ່ຈົດບົດທີ 4 ຈົດເບິດເລີຍເນາະ. ຈົດເບິດເລີຍ. ກໍຊິມີສ່ຳນີ້ພວກຫຼານ. ເອົ້າ ສູ້ໆພວກຫຼານ ເຈີກັນອາທິດໜ້າເນາະ. ຂໍໃຫ້ໂຊກດີເດີພວກຫຼານເດີ. ບາຍບາຍ.